ເຂົ້າອີ່ມກ່ອນ ກິນເຂົ້າອີ່ມກ່ອນ ຈັ່ງວ່າກັນ. ແຊບບໍ່ນ້ອງເຕ? ອັນນີ້ເນາະ ໄດ້ໄປອົດແຕ່ເຊົ້າພຸ້ນຕິ. ອົດແລ້ວ ກິນແລ້ວຈຶ່ງ ມັນກໍມີວິທີອ່ອຍດອກ. ກິນເຂົ້າແລ້ວອາລົມດີ ເດ້ ອາລົມດີເດ້. ຄຳເວົ້າຄຳຈາຈັກມາໃສແລ້ວບາດ. ບໍ່ສົນໃຈໃຜຜູ້ນີ້ເນາະ. ຂ້ອຍບໍ່ໄດ້ມີຄອບມີຄົວນະ ຢູ່ໄປແບບໂດດດ່ຽວ. ນັ້ນແຫຼະ ມີແຕ່ຮັກແພງກັນ ອາຍບ້ານອາຍເມືອງເດ້ເນາະ. ຕ້ອງເລີຍ ເອົາແປ້ງນົວໃສ່ນຳບໍ່ ຫຼືວ່າໃສ່ແຕ່ນ້ຳປານີ້? ໃສ່ນ້ຳປາສົດໆເລີຍ ໃສ່ນ້ຳປານີ້ ມັນຈັ່ງຄັກ. ພໍຊ່າງຂັບລົດເມືອເນາະ. ພໍ່ຊ່າງຂັບລົດບໍ່? ຖ່າຍບໍ່? ເດ້ເນາະ ແກງງ່ວງບໍ່? ແກງງ່ວງ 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 ມ່ວງມາເລີຍ ສະບາຍດີເດີ. ສະບາຍດີເດີເນາະ ທາງໄທພີ່ນ້ອງ. ແມ່ນ ຈິດ ບ່າວສາລີ ບ່າວຄຳ ມາພີ່ນ້ອງເອີຍເນາະ ຈັດໄໝບ່າວສາລີ? ກິນດູ ກິນເພື່ອພໍ່ແມ່ພີ່ນ້ອງ FC ໃຫ້ເບິ່ງເນາະ. ກິນບໍ່ໄດ້ເລີຍ ດຽວນີ້ກິນບໍ່ໄດ້. ເປັນຫຍັງ? ເຂົ້າທັນໄດ້ກິນຢູ່. ເຈັດບໍ່? ວ່າບໍ່ ເຈົ້າກໍຂ້ອຍອຸດສ່າບອກປານນີ້ໄດ້ກໍໄດ້ ຊິບໍ່ເຫັນມົກເຫັນໃຈຂ້ອຍແດ່ບໍ່? ນະເອີຍ ຫຶ? ກິນບໍ່ໄດ້ແນວນີ້ນະ. ວ່າບໍ່ເນາະ ບອກບໍ່ວ່າມັນກິນບໍ່ໄດ້ ຊ່າງ. ແບບນີ້ແມ່ນບາດນີ້ ນີ້ແຫຼະແມ່ນ ກິນໄດ້ບາດນີ້. ກິນແບບບໍ່ສົມໃຫ້ເບິ່ງເດ້. ມາ. ແບບເສັງກັນໂລດນະ ເນາະ. ບໍ່ໄດ້ດອກ ຍັງນ້ຳປາ ນ້ຳປາ ນ້ຳປາ ບີບ ນີ້ ວິທີກິນຕ້ອງບີບນ້ຳປາໃສ່ແລ້ວກະຈາກງ່ວງ. ແຊບບໍ່? ແຊບແບບນັ້ນນະ. ເຄັມບໍ່ຈັກ. ເອີເນາະ. ເຄັດຂ້ຽວແລ້ວຄ່ອຍກິນ. ໃນຕູ້ແກ້ວລາວໄດ້ເຂົ້າດີບໍ່ມື້ນີ້? ແມ່ນ. ພໍໂຕເຂົ້າເນາະ ເຂົ້າສອບໜຶ່ງເຕັມຢູ່. ແລະພີ່ນ້ອງເອີຍເນາະ ດຽວຊິເຂົ້າໄປຫາຕູ້ນີ້ກ່ອນ. ຫັ້ນລະ ຄືມິດຈີລີສະໝ້ອຍສະໝີແທ້ບາດທີນີ້. ທາງນ້ອງແຕກັບຜົວເພິ່ນກໍໃຫ້ເພິ່ນເຄຍກັນກ່ອນພີ່ນ້ອງເນາະ ໃຫ້ເວົ້າ ຕົກລົງກັນກ່ອນ. ສະບາຍດີພໍ່ຕູ້. ໂດຍ ໂດຍ ໂດຍ. ໃຫ້ຜູ້ນີ້ຄືເຫັນເຄື່ອງເຕັມປຶ້ງຢູ່ມື້ກີ້ນີ້. ຮະ? ເກັບເຂົ້າ ເກັບຂຶ້ນເບິດລະ. ໂດຍ. ໂທ້ ເກັບຂຶ້ນໄວ້ແລ້ວຍາຍ. ເຂົ້າດີເຂົ້າໃຫຍ່ເລີຍເນາະ. ບໍ່ເປັນຫຍັງ ສະບາຍດີ. ບໍ່ໄດ້ເຂົ້າມາຈັກເທື່ອ. ໂດຍ ໂດຍ ໂດຍ. ບັດນອນ ນອນຢູ່ໃສ? ພາກັນນອນຢູ່ໃສນະ? ລາງເທື່ອກໍນອນຢູ່ນອກ ລາງເທື່ອກໍນອນຢູ່ໃນ. ຄັນຝົນຕົກແຮງກໍນອນໃນ ຄັນຝົນບໍ່ຕົກກໍນອນນອກ. ເອີ ຝົນຕົກນີ້ມັນປຽກບໍ່? ແມ່ນ. ມັນພະໄດ້ສັນຍາ ມັນພະຕິ. ໂດຍ ແລ້ວຈະວ່າຂໍພາໄປຮຽນເພິ່ນນີ້. ບໍ່ ນີ້ ເພິ່ນວ່າແນວໃດ? ເພິ່ນວ່າແນວໃດ? ພາໄປຮຽນກັບສັງກະສີ ເພິ່ນກໍຍັງບໍ່ທັນໃຫ້ຄຳຕອບ. ເພິ່ນຍັງບໍ່ທັນໃຫ້ຄຳຕອບຊ້ຳ. ໂດຍ. ຂໍນຳໃຜນະ? ຮະ? ຂໍນຳບ່າວແສນ. ເອີ ນຳບ່າວ ບ່າວຈິດ ບ່າວຈິດ ແມ່ນບໍ່? ໂດຍ. ບ່າວວຽງ. ເອີຍ ເອີ ນັ່ງໂລດເດີ. ນັ່ງແມ່ນນະ. ເອີ ນັ່ງກໍໜ້ອຍຊິນັ່ງ. ເອີ ນັ່ງໂລດນີ້ ນີ້ ນັ່ງໂອ້ລົມກັນຈັກໜ້ອຍເດີ ເດີ ໜ້ອຍກໍໄດ້ກັບເດີ. ເອີ ອາກາດຮ້ອນເອົ້າເນາະ. ໂດຍ. ຮ້ອນເອົ້າ ຮ້ອນເອົ້າ ແຕ່ວ່າຝົນຊິຕົກໄປຈັກຕອນທ່ຽງ. ແມ່ນຢູ່ ຂະນ້ອຍຄິດຢູ່. ດຽວພັກໄປຫຍັງວ່າ. ໃຫ້ຢູ່ກັນສອງເຖົ້ານີ້ບໍ່? ແມ່ນ ສອງເຖົ້າ. ຢູ່ແຕ່ດົນແລ້ວ? ແຕ່ດົນແລ້ວຍາຍ. ຢູ່ນີ້ໃດ? ບໍ່ແມ່ນຢູ່ນີ້ ຢູ່ໄດ້ ແມ່ງ ຄວັນຫຍັງນັ້ນນະ ມັນໄໝ້ແປ້ນເດ້. ເອີ ດັບໄວ້ກ່ອນ. ເອີ ຢ້ານວ່າມັນໄໝ້ແປ້ນ. ຢູ່ນີ້ແຕ່ໃດມາຕິ? ຢູ່ນີ້ໄດ້ 4 ປີແລ້ວຍາຍ. 4 ປີແລ້ວ. ໂດຍ. ເອີ ຢູ່ສະເພາະດິນຕົວນີ້. ດິນນັ້ນເບົາດີຊື້ໃຫ້. ບໍ່ ມັນຜູ້ໃຫຍ່ຈະໄດ້ອັນນີ້ ບໍ່ແມ່ນ ແມ່ຄືກ່ອນ ຈື່ຢູ່ບໍ່ ຈື່ຊື່ເພິ່ນ? ແມ່ຫຍັງເນາະ ແມ່ອານາ. ແມ່ອານາ. ໂດຍ. ຊື້ທີ່ດິນໃຫ້ ແລ້ວກໍປຸກເຮືອນໃຫ້ພ້ອມອີກ. ໂດຍ. ຄັກເນາະ. ໂດຍ. ບັດຂ່າວດີມື້ນີ້ມີຫຍັງແດ່ຊະ? ມີອັນນັ້ນ ປອງປາ ແລ້ວກະມີອັນເຂົ້າ ເຂົ້າໜຶ່ງກະສອບ. ເຂົ້າສອບໜຶ່ງ. ແຕ່ວ່າອັນຫຍັງເກາະ ໝີ່ເດ້. ໝີ່ ແລ້ວກະນ້ຳຕານ ແລ້ວກະນ້ຳປາ. ສ່ຳຊິກິນບາດນີ້ເນາະ. ເກືອ ໂດຍ. ສ່ຳຊິກິນບາດນີ້ ຢູ່ສອງຄົນບາດນີ້. ວ່າຜູ້ໃຫຍ່ເພິ່ນຊື້ມາໃຫ້ວ່າ ຊື້ຝາກມານຳ ມັນກໍບ່າວແສນ ບ່າວແສນເອົາມາ. ແຕ່ລະມື້ບໍ່ໄດ້ອັນນັ້ນໄປທາງໃດບໍ່? ໄປຫາເກັບກະປ໋ອງຫັ້ນແຫຼະ. ເກັບກະປ໋ອງ. ໂດຍ. ໂອ້ ວຽກຫຼັກໆນີ້ແມ່ນເກັບກະປ໋ອງ. ແມ່ນ. ແຕ່ວ່າມື້ນີ້ບໍ່ໄດ້ໄປບໍ່? ບໍ່ໄດ້ໄປມື້ນີ້. ຄືໄປນີ້ແມ່ນໄປແຕ່ເຈົ້າແລ້ວບໍ່? ໄປ. ຫຼືແມ່ຕູ້ ແມ່ຕູ້ລາວກໍໄປບໍ່? ອັນເກັບກະປ໋ອງບໍ່? ແມ່ນ. ໄປແຕ່ຂະນ້ອຍນີ້ແຫຼະ. ເຄຍໄປເບິດສອງຊິເນາະ. ບໍ່ແຫຼະ ອັນນີ້ກໍຢູ່ເຮືອນ. ຢູ່ເຮືອນເຝົ້າເຮືອນ. ໄກບໍ່ໄປແຕ່ລະມື້? ພຸ້ນແຫຼະ ແກ້ງແຮດ ໂນນສັນພຸ້ນແຫຼະຫຍັງ. ປາດໂທ້ ລາງເທື່ອກໍພຸ້ນແຫຼະ ຮອດເມືອງໃໝ່ພຸ້ນແຫຼະ. ໃສ່ລໍ້ອັນນີ້ບໍ່? ບໍ່ແຫຼະ ເລ່ລົດຖີບນີ້ແຫຼະ. ອັນນີ້? ໂດຍ. ໂອ້ ນີ້ພີ່ນ້ອງເອີຍເນາະ ແລ້ວພາໄປ ໃສ່ລົດຖີບ ໂດຍ ໃສ່ລົດຖີບພາໄປ. ໂດຍ. ບັດເອົາມາແລ້ວ ເຮົາແກ່ມາເຮືອນຕໍ່ບໍ່ ຫຼືວ່າຂາຍພຸ້ນເລີຍ? ມາຮອດຮ້ານຫວຽດກໍຂາຍ. ຂາຍຢູ່ຮ້ານຫວຽດ. ໂດຍ. ເກັບກະປ໋ອງເບຍ ກະປ໋ອງຫຍັງ ໂດຍ ໂດຍ ນຳທາງນີ້ແຫຼະເນາະ. ໂດຍ. ໂຍມຫັ້ນແຫຼະຍາຍ ເຂົາວ່າກະປ໋ອງລ້າໆນີ້ກໍເຂົາບໍ່ຊື້ ກະປ໋ອງເຫຼັກນີ້ເດ້ຍາຍ. ກະປ໋ອງເງິນຄາເຟເດ້ ກະປ໋ອງລ້າໆ ເຂົາບໍ່ຊື້ເລີຍ. ກະປ໋ອງນົມເຂົາກໍບໍ່ຊື້. ເປັນໄດ້ຊະ ຂຶ້ນເຮືອນມື້ເຊົ້ານີ້ເພິ່ນຮອດຢູ່ບໍ່? ຮອດ ຮອດຢູ່ ແຕ່ວ່າຜູ້ຂ້າບໍ່ໄດ້ໄປ ຜູ້ຂ້າເອົາເມຍໄປສັກຢາ. ເອົ້າ ຢູ່ໃນບ້ານ ເປັນແນວໃດ? ວ່າເຈັບຫົວວ່າ ເຈັບຫົວ. ໂດຍ. ສັກຢາກໍຕິດໜີ້ເຂົາອີກ. ເຈັບສະໝອງຈັກຍາມໃດລະຈະໃຊ້. ພຸ້ນແຫຼະ ບັດເຮົາຫາໄດ້ຫາມີກ່ອນ ຈັ່ງໃຊ້ເພິ່ນເນາະ. ໂດຍ. ບັດເປັນໄດ້ຊະ ເລື່ອງລາວມື້ເຊົ້ານີ້ ເຫັນ ຮູ້ເຫັນນຳເພິ່ນຢູ່ບໍ່? ບໍ່ຮູ້ແຫຼະ. ບໍ່ຈັກເລີຍ. ບໍ່ຮູ້ແຫຼະ ກັບເຂົ້າໃນບ້ານແລ້ວ. ເອົາ ບໍ່ຮູ້ກໍບໍ່ເປັນຫຍັງເນາະ. ຖືວ່າທາງພໍ່ຕູ້ລາວກໍ ເຈົ້າຊື່ຈັ່ງໃດກ່ອນ? ວັນໄຊຫຍັງ? ຊື່ວັນໄຊ. ແມ່ນ. ໂອ້ ພໍ່ຕູ້ວັນໄຊເພິ່ນໄດ້ຂ່າວດີຈາກບ່າວແສນເພິ່ນ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມີເຂົ້າທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍ. ປົກກະຕິນີ້ ຄັນວ່າສົມມຸດວ່າບໍ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍນີ້ ເຮົາກິນແບບໃດ? ເຮົາ ໄປຫາຂໍນັ້ນຫຍັງ ຫາຂໍເອົາ. ໂດຍ. ອໍ ຫາຂໍໄດ້ເທື່ອລະ 3-4 ໂລ ເທື່ອລະ 5 ໂລ ມາກໍປະຢັດກິນນັ້ນແຫຼະ. ປະຢັດກິນຕິ? ໂດຍ. ຊິກິນແບບຟຸມເຟືອຍກໍກິນບໍ່ໄດ້ແລ້ວ ມັນນ້ອຍເນາະ. ແມ່ນໆໆ. ກໍບໍ່ຢາກອີ່ຫຼີ ບໍ່ຫິວອີ່ຫຼີກໍບໍ່ໄດ້ກິນແຫຼະ. ຫິວຈົນວ່າ ໄປນຳເນາະ. ເປັນອັນອື່ນແລ້ວຈັ່ງກິນບາດນີ້. ຫິວພໍດ້າມພໍດີນີ້ແມ່ນບໍ່ກິນ? ບໍ່ກິນແຫຼະ ອົດເອົາ. ອົດເອົາກ່ອນ ທົນຊະກ່ອນ ແຕ່ຖ້າຢາກກິນແຮງພຸ້ນ. ໂດຍ. ອໍ ນີ້ແຫຼະວ່າ ແຕ່ລະເທື່ອ ແຕ່ລະເທື່ອຍາມມາ ຈົນວ່າບ່າຍ 2 ບ່າຍ 3 ຈັ່ງໄດ້ກິນເຂົ້າ. ບ່າຍ 2 ບ່າຍ 3 ຈັ່ງໄດ້ກິນເຂົ້າຕິ? ຄັກແນ່ອີ່ຫຼີ ເນາະ ແທນທີ່ກະທ່ຽງກະກິນແມ່ນບໍ່ລະ? ອັນນີ້ບໍ່ຍອມກິນ ອົດກ່ອນ. ມາເຮືອນນ້ອງແຕ ພີ່ນ້ອງເອີຍເນາະ ມາແລ້ວກະສ່ອງເຫັນເພິ່ນກະເອີ້ນຖາມໄຖ່ຢູ່ ມື້ນີ້ກໍເລີຍເຂົ້າມາຢ້ຽມຢາມເບິ່ງ. ໂດຍ. ໂອ້ ຝົນຊິຕົກອີ່ຫຼີແລ້ວ ກາງຄືນບໍ່ໄດ້ຮົ່ວບໍ່? ບໍ່ຮົ່ວດອກເນາະ. ຮົ່ວຍາກ ແຕ່ມັນຜາ. ຖືວ່າເພິ່ນສ້ອມແຊມໃຫ້ຢ່າງດີ ພີ່ນ້ອງເອີຍເນາະ. ຜານີ້ແນ່ນອນວ່າຜາຢູ່ແລ້ວ. ມັນ ລາງເທື່ອຈົນ ບອກຂໍໂທດ ຈົນເຮືອນຊິເພໝົດແລ້ວ. ພາຍຸເຂົ້າແລ້ວ. ພາຍຸເຂົ້າແລ້ວ. ຕົວນີ້ກໍໃຫ້ອາຍາ ຕົວນີ້ນະ. ຮະ? ເປັນນາງ ແບບໃດ? ແຄ່ມັນຊ້ອນກັນຊື່ໆ. ຄຳຄູນໃຫ້ລາວກ່ອນບໍ່ຄັບ? ຮະ? ຄຳຄູນ ຄຳຄູນບ້ານໃໝ່ເຮືອນງາມ. ຢາກຮູ້ວ່າເພິ່ນບໍ່ໄດ້ກິນດິບນະ. ບັດເຈົ້າຂອງເຮືອນໄດ້ກິນລະບໍ່? ກິນແມ່ນ້ອງ ຄືບໍ່ກິນແດ່? ຖ້າເປັນກະເພາະອີກ. ຕ້ອງກິນແນ່. ເດ້ນີ້ ເຈົ້າຂອງເຮືອນບໍ່ກິນກໍບໍ່ຄືແລ້ວເນາະ. ກິນ ກິນ ເອົາ ພໍຢູ່ແຮງນຳແດ່. ເອົາ ນ້ອງເພິ່ນນອນບໍ່ ຫຼືວ່າຈັ່ງໃດ? ຈະມາຮ້ອນດອກ. ລົມພັດຢູ່ບໍ່? ມີແຕ່ຄອຍຄຸຍກັນຫັ້ນແຫຼະ. ແມ່ນ ຕອນນີ້ອ້າຍກໍຊິບໍ່ຂໍຖາມຫຍັງຫຼາຍ ຫຼາຍເນາະ ມີແຕ່ໃຫ້ນ້ອງເພິ່ນຄ່ອຍເຄຍກັນ. ສະບາຍດີ ບ່າວສາລີ. ສະບາຍດີເດີ ສະບາຍດີ. ອັນໃດທີ່ແນວມັນຊິຖືກຕ້ອງກັນກໍໃຫ້ເຄຍກັນເນາະ. ແຕ່ຕອນນີ້ກໍຍັງຄືເກົ່າຢູ່ເນາະ ຍັງບໍ່ໃຫ້ຄຳຕອບ ຍັງບໍ່ໃຫ້ຄຳຕອບ ມີແຕ່ ຄ່ອຍເວົ້າຄ່ອຍວ່າກັນ ຄ່ອຍເວົ້າຄ່ອຍວ່າກັນເອງ. ຄືຊ່ວງນີ້ນະຍັງອັນນັ້ນຢູ່ດອກພີ່ນ້ອງເອີຍເນາະ ຍັງ ນ້ອງເພິ່ນຍັງບໍ່ມີໂອກາດໄດ້ວ່າ ດຽວເຮົາເອງກໍຍັງໄດ້ອອກໄປນີ້ແຫຼະ ພໍດີຕ່າງໆມາແດ່ ກໍເລີຍຕ້ອງໄດ້ອອກໄປກ່ອນພີ່ນ້ອງເອີຍ ກໍເລີຍຄຳຄູນໃຫ້ເພິ່ນກ່ອນ ພວກນີ້ຈ້ຳແຈ່ວ ວ່າຊິຄຸຍລາບຊີ້ນລົດ ອ້າວ ເປັນຊີ້ນດິບ ກໍເລີຍເອົາບໍ່ນັ້ນດອກ. ດິບບໍ່? ແຄ່ນີ້ແຫຼະ ຈ້ຳແຈ່ວ ຈ້ຳແຈ່ວກໍໄດ້. ມີແຕ່ເບິດເທົ່ານັ້ນແຫຼະ ມີແຕ່ໃຫ້ຮັກໃຫ້ແພງກັນເທົ່ານັ້ນ. ກິນຫຼາຍໆ ເຈົ້າກໍຈະເປັນນັ້ນນຳ ດຽວຊິບໍ່ສະບາຍ ຄິດນຳລູກນຳຜົວຫຼາຍຈົນຈ່ອຍຈົນຜອມ. ນີ້ ແມ່ກິນເຂົ້າ ກິນເຂົ້າ ຂຶ້ນມາ. ເຮີ້ຍ ນະ ນ້ອງຫຍັງເກາະ ຊື່ເພິ່ນນະ? ຮະ? ນ້ອງໂອຍ. ອ້າຍເຈົ້າບໍ່? ນ້ອງໂອຍ ກິນເຂົ້າ ນ້ອງໂອຍເອີຍ ມາ ມາກິນເຂົ້າລາບຊີ້ນນີ້ມາ. ເອົ້າ ຂ້ອຍມີແນວຊິຖາມ ຄຸນກິນນີ້. ມາ ຂຶ້ນມາເທິງ ຂຶ້ນມາເທິງ ຂຶ້ນມາເທິງພີ້ ມີແນວຊິມາຖາມ. ເບິ່ງ ເບິ່ງ ຂຶ້ນມາເທິງພີ້ກໍໄດ້ ຂຶ້ນມາເທິງພີ້ ຂຶ້ນມາເທິງເຮືອນພີ້. ໂອເຄ ອັນນີ້ ແລ້ວກ່ອນເນາະ. ຂຶ້ນໄປ ເປັນ ຊິໃຫ້ຄົນບໍ່ເປັນວ່າຈິນນະ. ໂອ້ຍ ບໍ່ຈິນຊິໃຫ້ ໃຫ້ເປັນ ຜູກແຂນໃຫ້ໄດ້ ມາ ມາ ມາເລີຍ ມາ ມາເລີຍ ມາເລີຍ ມາເລີຍ. ມີຫຍັງ ຖ້ວຍຫຍັງນະ? ເອົາ ມາກິນ ກິນນຳນ້ອງນຳນົມແດ່. ກິນແລ້ວບໍ່ມື້ນີ້? ນັ້ນໆ ຕົ້ມປາ ພີ່ນ້ອງເອີຍເນາະ. ຕອນເຊົ້າຕອນຂຶ້ນເຮືອນກໍກິນແລ້ວເນາະ. ນອນໃສຊຸມື້ນີ້? ເຮືອນຫຼັງນັ້ນ. ເອົາ ສະບາຍດີເພິ່ນແດ່ ສະບາຍດີເພິ່ນແດ່. ສະບາຍດີ. ເນາະ ບໍ່ໄດ້ມາແຕ່ເຫິງເລີຍເດ້ ພີ່ນ້ອງເອີຍເນາະ. ທາງນ້ອງໂອຍເນາະ ນ້ອງໂອຍ ນອນຢູ່ເຮືອນຫຼັງນັ້ນ ມີຢູ່ບໍ່ມຸ້ງມ່ານ ຜ້າຫຸ່ມຜ້າຫົ່ມກໍໄດ້? ມີແຕ່ຜ້າຫົ່ມ ມຸ້ງບໍ່ມີ. ໝອນນີ້ຫະ? ມີ. ຢູ່ແບບໂສດໆ ບໍ່ໄດ້ຄິດຢາກລົມໃຜບໍ່? ມີໃຜຢາກມາຢູ່ນຳເຮົາຕິ? ວ່າໃບຂອງຕົວບໍ່ລົມເນາະ. ນັ້ນແຫຼະ ພີ່ນ້ອງເອີຍເນາະ. ດຽວຜູກແຂນໃຫ້ກ່ອນເນາະ ເບິ່ງແຍງກັນຫັ້ນແຫຼະເດີເນາະ ເບິ່ງແຍງກັນຢູ່ ເຫັນຢູ່ໃນຄລິບກໍໄດ້. ດີແລ້ວ ດີແລ້ວ ຄ່ອຍຫ້າມກັນ ອີ່ຫຍັງກໍໄດ້. ເຫັນອັນນ່າຢູ່ໃນຄລິບ ພີ່ນ້ອງເອີຍເນາະ ທັງນ້ອງເພິ່ນກໍເອື້ອຍອ້າຍນ້ອງກັນ ແມ່ນ ຕ້ອງອາໄສກັນ. ຄຳໄປນັ່ງຢູ່ພຸ້ນ ເບິ່ງຄລິບບໍ່ຈິດນຳເລີຍ. ນອນຢູ່ ຄ່ອຍເວົ້າຄ່ອຍວ່າກັນຫັ້ນແຫຼະ. ລຸງເດ້ນີ້ ຄ່ອຍເວົ້າຄ່ອຍວ່າກັນ. ມີຫຍັງກໍໄດ້ ນ້ອງອາໄສອ້າຍ ອ້າຍອາໄສນ້ອງໄດ໋ນີ້ເນາະ. ເທົ່ານັ້ນແຫຼະເນາະ. ພໍ່ກໍຢູ່ໄກເນາະ ພໍ່ກໍຢູ່ໄກ ພີ່ນ້ອງເອີຍ. ແມ່ນ ມີແຕ່ເພິ່ນຜູ້ດຽວນີ້ແຫຼະຢູ່. ຄືວ່າທັງເບິດນີ້ຈັກຄົນກໍ ຍາດຕິພີ່ນ້ອງ? ຫ້າໄດ້ເນາະ ຄົນ. ອັນນີ້ຜູ້ກົກບໍ່? ແມ່ນ. ຜູ້ກົກເດ້ນີ້ ໜຶ່ງ ສອງ ຊາຍດຽວ. ສາມ ສີ່ ຫ້າ ຊາຍຄົນດຽວ. ນັ້ນຜູ້ຍິງເບິດ ຍິງເບິດ ນອກນັ້ນຜູ້ຍິງເບິດ. ຍິງສີ່ ຄົນລະທິດຄົນລະທາງ. ຍິງສີ່ ຊາຍໜຶ່ງເນາະ ຫົກ ຫ້າຄົນ. ດີຢູ່ພີ່ນ້ອງ ເພິ່ນຮູ້ຄວາມຢູ່ພີ່ນ້ອງ. ບໍ່ຈິດເບິ່ງໃນຄລິບມັນ ວ່າຊິແລວ່າ ກໍແລ້ວບໍ່ມີໃຜເດ້ເນາະ. ບໍ່ມີໃຜ ບໍ່ມີໃຜ. ເພິ່ງພາກັນ. ຕ້ອງເບິ່ງແຍງກັນ ເບິ່ງແຍງກັນ. ຊຸມື້ນີ້ນະ ມີແຕ່ຫາຢູ່ຫາກິນຂອງທຳມະຊາດໄປ. ໂດຍ ແຕ່ວ່າເລື່ອງການເລື່ອງງານນີ້ບໍ່ໄດ້ໄປ. ຄືວ່າແຫຼະພີ່ນ້ອງ ຈັກຊິໄປຫາທາງໃດເນາະ. ຍິ່ງເຮົາບໍ່ມີຜູ້ນຳພາໄປນີ້ແຮ່ງນັ້ນແຫຼະ ຍາກແຫຼະເນາະ. ຄືຢາກໄປຢູ່ບໍ່? ຄິດຢູ່ ຄິດຢູ່ຕິ. ໂດຍ. ຢາກໄປໄທຢູ່ເນາະ. ໂອ້ຍ ໄປຫາເງິນຄືຢາກໄປໄກເລີຍເນາະ. ຫາເງິນໄທ ໄປສຸດເລີຍນະ. ໄປໃຫ້ມັນສຸດໂລດ ວ່າກໍໄດ້. ເຄີຍໄປຢູ່ບໍ່ໄທ? ບໍ່ເຄີຍ. ມີຄົນຮູ້ຈັກບໍ່ສະບັດ? ຮູ້ ມີຢູ່. ເຂົາຢາກໄດ້ຢູ່ບໍ່? ມີຫຼານຢູ່. ມີຢູ່ເນາະ. ແຕ່ບັນຫາຄືໃນເລື່ອງການເງິນ ຕ້ອງໄດ້ ເຮັດບັດເດ້ ເຮັດບັດເຮັດເບີແນ່ເດ້ ເຮັດບັດເຮັດເບີຄັກແນ່. ເຮັດພາສປອດ. ຕົວນີ້ແຫຼະທີ່ວ່າໄປບໍ່ໄດ້ເນາະ. ໂອ້ ເຮົາໃຫຍ່ເດ້ພີ່ນ້ອງເນາະ ຕໍ່ໄປກະມັນກະຊິມີການສ້າງຄອບສ້າງຄົວແລ້ວເບາະ. ຜົມເຮົາຍັງອາຍຸຍັງໜຸ່ມນ້ອຍ ຜົມເຮົາຫານະ ຊ່ວງນີ້ແມ່ນຊ່ວງເຮົາຫານະ ຊ່ວງນີ້ ກຳລັງຫາ ເຮົາຕ້ອງຫາແຫຼະຊ່ວງນີ້ ຫາຊ່ວງຍັງໜຸ່ມນີ້ແຫຼະ. ແມ່ນ. ເຖົ້າໄປໄດ້ກະຄືວ່າແຫຼະ. ຕ້ອງຫາຊ່ວງນີ້ແຫຼະ ຄັນບໍ່ຫາຊ່ວງນີ້ກະ ດຽວພໍ້ຄົນທີ່ເຮົາຮັກ ພໍ້ຄົນທີ່ເຮົາມັກແຫຼະ ເຮົາຈະສ້າງຄອບສ້າງຄົວນຳເຂົາແຫຼະ ມັນບໍ່ສາມາດຊິເຮັດໄດ້ເດ້ພີ່ນ້ອງເອີຍເນາະ. ໄດ້ແຕ່ມອງໄດ໋ເນາະ ໄດ້ແຕ່ມອງໄດ໋. ມາບົດເພງເດີ. ໄດ້ແຕ່ມອງແທ້ໆເດ້ພີ່ນ້ອງເອີຍເນາະ. ໄດ້ແຕ່ແນມເບິ່ງແຫຼະເນາະ. ເວົ້າພາສາບ້ານເຮົາບໍ່? ແມ່ນ. ອັນນີ້ຄືເຮົາເວົ້າໃນເລື່ອງຜູ້ຊາຍໄດ໋ ພີ່ນ້ອງ ເວົ້າຜູ້ຊາຍນຳກັນນີ້ແຫຼະ ຕໍ່ໄປເນາະ. ຖ້າຫາກວ່າເຮົາມີເງິນມີຄຳເນາະ ມີເປັນການເປັນງານ ບັດມັນກໍຢູ່ກັບມັນ ກໍຫາເງິນຫາຄຳເກັ່ງຢູ່ເດ້ ມັນບັດເຂົາບໍ່ໄດ້ຄິດຫຍັງຫຼາຍເນາະ. ນັ້ນແຫຼະ. ມັກຄົນດຸໝັ່ນເນາະ ມັກຄົນຫາເງິນເກັ່ງ ຄອບຄົວໄດ້ນະ. ອັນນີ້ຄືເວົ້າເລື່ອງຄອບເລື່ອງຄົວພີ່ນ້ອງເອີຍເນາະ. ຮອດເວລາມັນມາເອງມັນດອກ ແຕ່ວ່າ ຄືເວົ້າແຫຼະ ລູກເພິ່ນກໍມີພໍ່ມີແມ່ຫັ້ນແຫຼະ ເທົ່ານັ້ນແຫຼະ ມີຮີດມີຄອງ ເບິດເທົ່ານັ້ນ. ເພາະສະນັ້ນເຮົາຕ້ອງໃຫ້ມັນ ຕາມປະຕູເລີຍເນາະ. ແມ່ນໆ ໃຫ້ມັນໜັກແໜ້ນ. ກຸ່ມຕົວເອງເຂົາກໍຢາກມາຢູ່ນຳແຫຼະເນາະ. ເຂົາກໍຢາກໃຫ້ໄປຢູ່ນຳໜຶ່ງເທື່ອທີກໍໄດ້. ໄຄຢູ່ດອກພີ່ນ້ອງເອີຍເນາະ ຢູ່ຊ່ວງນີ້ມັນຖືກຊ່ວງຍາມຟ້າຍາມຝົນແລ້ວເນາະ ຍາມຟ້າຍາມຝົນແລ້ວ ແລ້ວມັນກໍຊິຫາຢູ່ຫາກິນສະດວກສະບາຍດອກເນາະ. ແມ່ຈຶ່ງມັດແຂນໃຫ້ ກິນເຂົ້າກິນນ້ຳກ່ອນ ກິນເຂົ້າອີ່ມກ່ອນ ກິນເຂົ້າອີ່ມກ່ອນ ຈັ່ງວ່າກັນ. ແຊບບໍ່ນ້ອງເຕ? ອັນນີ້ເນາະ ໄດ້ໄປອົດແຕ່ເຊົ້າພຸ້ນຕິ. ອົດແລ້ວ ກິນແລ້ວຈຶ່ງ ມັນກໍມີວິທີອ່ອຍດອກ. ກິນເຂົ້າແລ້ວອາລົມດີເດ້ ອາລົມດີເດ້. ຄຳເວົ້າຄຳຈາຈັກມາໃສແລ້ວບາດ. ບໍ່ສົນໃຈໃຜຜູ້ນີ້ເນາະ ຂ້ອຍບໍ່ໄດ້ມີຄອບມີຄົວນະ ຢູ່ໄປແບບໂດດດ່ຽວ. ນັ້ນແຫຼະ ມີແຕ່ຮັກແພງກັນ ອາຍບ້ານອາຍເມືອງເດ້ເນາະ. ໂອ້ ຄົງແຕ່ນ້ອງແຕ່ມາຢູ່ໂລດ ມີແຕ່ເລື່ອງບໍ່ໄດ້ ພໍແຮງແລ້ວ ຊາວບ້ານຊາເນາະ ບ້ານເມືອງຊາເດ້. ມີແຕ່ເລື່ອງມີແຕ່ລາວແທ້ນ້ອງແຕ່ບໍ່ໄດ້ຢູ່. ຜູ້ນີ້ນ້ອງຫຍັງເກາະ ລືມແລ້ວ. ໂອ້ຍ ນ້ອງໂອ້ຍເນາະ. ໂອ້ຍ ຄົນບັກຫຼໍ່ເນາະ. ຈັກປີກໍ ນ້ອງຊາຍຫຼ້າ ຈັກປີແລ້ວກໍເນາະ? ປະມານ 20 ກວ່າແລ້ວເນາະ. ປະມານ 20 ກວ່າແລ້ວ. ຮອດບໍ່ 25? ປະມານນັ້ນເນາະ. ນ້ອງແຕ່ຈັກປີກໍ? 21 ປີ. ປີ. 21 ປີຜ່ານໄປ. 25 ຍັງບໍ່ທັນໄດ້ຜ່ານມືຍິງຜູ້ນີ້. ອັນນີ້ກໍບໍ່ຈັກແລ້ວເນາະ. ເວົ້າໄວ້ຊິໄດ້ເນາະ ເຮົາຍັງມີຄອບມີຄົວ ບໍ່ໄດ້ສົນໃຈໃຜ. ສ່ວນມາກກໍມີແຕ່ແບບວ່າຫາຢູ່ຫາກິນນະເນາະ ໄປຕາມພາສາ ຫາເງິນຫາຄຳ. ເພາະວ່າຕົວຜູ້ດຽວເນາະ. ວ່າໄງ ພໍໄດ້ກຸ້ມປາກກຸ້ມທ້ອງແຫຼະລາວກໍໄດ້. ມີແຕ່ອ້າຍໝານບໍ່ນີ້ ໜຶ້ງເຂົ້າໜຶ້ງນ້ຳ ຄຸມຢູ່ຄຸມກິນ ລາບຊີ້ນແບບນີ້ເດ້. ຊ່າງວຽງ ຊ່າງວຽງບໍ່? ໂອ້ ເພາະວ່າບອດຊື້ມາເດ້. ບໍ່ບອດບໍ່? ໂອ້ ໂອ້ ຫາ ພີ່ນ້ອງເນາະ ຫຼາຍທາງເນາະ. ພວກປະເພດລາບນີ້ບໍ່? ຕົ້ມປູຕົ້ມປານີ້ກະ ປະມານ ເພາະວ່າໄປຊື້ມື້ວານນີ້ເນາະ ນີ້ເນາະ. ຊື້ມື້ວານນີ້ເພິ່ນຈັດແຈງໃຫ້ ເພິ່ນກໍມານຳຢູ່ແລ້ວວ່າມື້ເຊົ້ານີ້. ມານຳຫັ້ນແຫຼະ ພີ່ນ້ອງເອີຍເນາະ. ຊິໄດ້ຈັກວ່າຢູ່ ມາຢູ່ບ້ານກໍຮັກແພງກັນຫຼາຍໆຄົນເນາະ ມັນຈັ່ງເພິ່ງພາອາໄສກັນໄດ້. ເພິ່ນກໍອາໄສເຮົາ ເຮົາກໍອາໄສເພິ່ນຄືກັນ. ບັດ ຕ່າງຄົນຕ່າງອາໄສໃຫ້ເພິ່ນກັນແຫຼະ. ບັດເພິ່ນຕ້ອງການຫຍັງກໍຊ່ອຍວຽກເພິ່ນນຳເດີນ້ອງໂອຍເນາະ. ຊ່ອຍວຽກນຳ ຕ່າງຄົນຕ່າງອາໄສກັນເນາະ. ຕ່າງຄົນຕ່າງອາໄສກັນ ແບ່ງກັນ. ມີແມ່ຕູ້ແກ້ວເນາະ ແມ່ຕູ້ແກ້ວນີ້ຄືທາງບ່າວແສນເພິ່ນເອົາເຄື່ອງເອົາຂອງມາໃຫ້ ພີ່ນ້ອງເອີຍເນາະ ເອົາເຄື່ອງເອົາຂອງມາໃຫ້ ແລະ ຜົງກິນກໍຍໍເຂົ້າຍໍນ້ຳໄປໃຫ້ລາວເນາະ ຍໍເຂົ້າຍໍນ້ຳໄປໃຫ້ລາວ ກໍເອົາ ເຫັນນ້ອງເພິ່ນອອກມາກິນຕອນແລງ ມື້ນີ້ຍັງບໍ່ໄດ້ກິນເລີຍ. ນີ້ເອົານ້ຳນີ້ ນ້ຳໃຫ້ນ້ອງໂອຍກິນນັ້ນນະ. ບໍ່ແຫ້ງແລ້ວເນາະ. ບໍ່ແມ່ນບໍ່? ເອົາ ໄດ້ບໍ່? ເອົາ ເອົາ ນ້ຳນັ້ນໄວ້ ໄດ້ຢູ່ເນາະ ບໍ່ມີວ່າ. ໝົດນ້ຳນີ້ໄປຢູ່ ເອົາເປັນຢູ່ເນາະ ມັນກໍຕັ້ງຈິດຕັ້ງໃຈແຕ່ງເອົາມານະ ເພິ່ນກໍໄດ້ເນາະ. ແມ່ນ ກັບ ໄປ ພີ່ນ້ອງເອີຍ.